ທະເລໝອກ ທະເລໝອກ ບ້ານນ້ອງອາເຊັງນັ້ນເອງ. ໂອ້ ບ້ານນ້ອງອາເຊັງແນມບໍ່ເຫັນ ບໍ່ເຫັນບ້ານແລ້ວ. ເສຍດາຍຕົ້ນໄມ້ຕົ້ນນີ້ມັນບັງເນາະພີ່ນ້ອງເນາະ. ຕັດຕົ້ນໄມ້ຕົ້ນນີ້ອອກລະງາມເລີຍ. ໂອ້ໂຫ ບ້ານນ້ອງອາເຊັງມີທະເລໝອກເດີນີ້ ແນມບໍ່ເຫັນໝູ່ບ້ານເລີຍ. ໝູ່ບ້ານນ້ອງອາເຊັງບໍ່ເຫັນແລ້ວ. ທາງພີ້ກໍຊິເປັນບ້ານບ່າວເພີດນີ້ ທາງນີ້ນີ້ພີ່ນ້ອງ ນີ້ ທາງບ້ານບ່າວເພີດນີ້ກໍມີໝອກຄືກັນນີ້ ທະເລໝອກ. ບ້ານຜາຊ້າງຢູ່ທາງນີ້. ໂອ້ໂຫ ໝອກຫຼາຍຂະໜາດເລີຍ. ໂອ້ໂຫ ຄັກຂະໜາດເລີຍພີ່ນ້ອງ ງາມໆ ບັນຍາກາດດີຂະໜາດເລີຍ ອາກາດໜາວໆ ອາກາດໜາວຂະໜາດເລີຍ. ໂອ້ໂຫ ບ້ານຫ້ວຍແກ້ງເດີນີ້. ສະບາຍດີຍາມມື້ເຊົ້າເດີທຸກຄົນ. ຕອນນີ້ກໍເປັນຕອນເຊົ້າເນາະພີ່ນ້ອງເນາະ. ດຽວເພິ່ນຈະເອົາພາບບັນຍາກາດໄຮ່ສວນຂອງຄົນມົ້ງເນາະພີ່ນ້ອງ ເອົາມາໃຫ້ເບິ່ງ ມາຝາກມາຕ້ອນ. ຫຼັງຈາກທີ່ແລ້ວໄຮ່ແລ້ວສວນເນາະພີ່ນ້ອງເນາະ ແລ້ວໄຮ່ແລ້ວສວນ ແລ້ວກໍພວກໄກ່ກໍບໍ່ເຫຼືອເດ້ ພວກໝູພວກໄກ່ ເປັດກໍບໍ່ຍັງພີ່ນ້ອງ. ເຂົາເຈົ້າກໍຊິເອົາກັບບ້ານໝົດເລີຍນີ້ ແລ້ວໄຮ່ໝົດແລ້ວເດີນີ້. ອັນນີ້ກໍເປັນສວນໝາກເດືອຍເນາະພີ່ນ້ອງເນາະ ເປັນໄຮ່ປູກໝາກເດືອຍ ແຕ່ເຂົາເຈົ້າເກັບໄປໝົດແລ້ວແຫຼະ ເກັບໄປໝົດແລ້ວກໍເຫຼືອແຕ່ເຜືອກເນາະພີ່ນ້ອງເນາະ ກໍເຜືອກ ຫັ້ນກໍເຜືອກ ນີ້ກໍເຜືອກນີ້ ອອນຊອນເຄື່ອງປູກຂອງຝັງເຂົາເຈົ້າ ງາມໆ ໝາກເຂືອ ເຂືອເທດ. ປົກກະຕິບ່າວເພີດມານີ້ໄກ່ນອງແຊວໆເດ້ພີ່ນ້ອງເດ້ ມາລອບນີ້ນີ້ບໍ່ມີໄກ່ຈັກໂຕເລີຍ ແຕ່ວ່າເຫຼືອແຕ່ໄຂ່ເນາະພີ່ນ້ອງເນາະ. ໂອ້ ຍັງວ່າເຫຼືອແຕ່ໄຂ່ນີ້ ໄກ່ເຂົາບໍ່ຢູ່ ໄຂ່ຈາກຮັງບໍ່ນີ້ ສັ່ນເບິ່ງກ່ອນ. ໂອ້ ແມ່ນອີ່ຫຼີ ໄຂ່ຈາກຮັງພີ່ນ້ອງເອີຍ ມັນເປັນນ້ຳ ບ່າວເພີດເຂຍ່າເບິ່ງແລ້ວມັນເປັນນ້ຳ ດັງຈ້ອງແຈ້ງຈ້ອງແຈ້ງຢູ່ໃນ ເຫຼືອແຕ່ໄຂ່ສອງໜ່ວຍ ໄກ່ບໍ່ຢູ່ ກໍຈະເອົາກັບບ້ານມາ ເພາະວ່າຫຼັງຈາກທີ່ແລ້ວໄຮ່ແລ້ວສວນພີ່ນ້ອງ ແລ້ວໄຮ່ແລ້ວສວນ ເຂົາເຈົ້າກໍຊິເລີກເອົາເປັດເອົາໄກ່ເມືອບ້ານ ແລ້ວກໍກິນປີໃໝ່ກິນຈຽງນັ້ນເອງພີ່ນ້ອງເນາະ. ກິນແລ້ວລະປີນີ້ກິນໄວກວ່າປົກກະຕິ ປົກກະຕິແຕ່ລະປີນີ້ຊິບໍ່ທັນໄດ້ກິນເດ້ ແຕ່ວ່າປີນີ້ນີ້ເຮັດໄວ ເພາະວ່າທາງເມືອງທາງແຂວງເພິ່ນໃຫ້ ທາງລັດເພິ່ນໃຫ້ເຮັດພ້ອມກັນນຳເນາະ ບໍ່ໃຫ້ເຮັດໃຜເຮັດມັນ. ປົກກະຕິກໍຈະເຮັດ ແລ້ວແຕ່ໃຜຊິເຮັດ ຍາມໃດກໍເຮັດ ກໍຕົກມາປີນີ້ລັດເພິ່ນໃຫ້ກຳນົດໃຫ້ເຮັດພ້ອມກັນໄປເລີຍ. ໂອ້ ໝາກເຜັດ ອອນຊອນພີ່ນ້ອງ ໝາກເຜັດ ຢູ່ນຳໄຮ່ນຳສວນນີ້ ໝາກເຜັດ. ອັນນີ້ກໍເປັນໄຮ່ຂອງຄົນມົ້ງເນາະພີ່ນ້ອງເນາະ. ຕົກລົງມາຊ່ວງປາຍຝົນເດືອນທັນວາ ພຶດສະຈິກາ ທັນວາ ກໍເລີ່ມໄປໄດ້ມາໄດ້ແລ້ວເດ້. ຝົນກໍເລີ່ມຈາກເໝິດລະ ເລີ່ມບໍ່ມີແລ້ວ ກໍຊິມີແຕ່ໝອກ. ສາມາດເອົາລົດຂຶ້ນມາໄດ້ເລີຍເນາະພີ່ນ້ອງເນາະ. ຂີ່ລົດໄປຕາມຖະໜົນຫົນທາງນີ້ ພຸ້ນ ໄປເລື້ອຍໆ ຈົນໄປເຖິງນ້ຳເຂົ້າຮູ ນ້ຳຫ້ວຍຊອຍມັນໄຫຼເຂົ້າຮູເຂົ້າຖ້ຳ ແລ້ວມັນກໍໄປຊອດຢູ່ທີ່ນ້ຳຂອງເນາະພີ່ນ້ອງເນາະ. ຟາກພູໜ່ວຍນີ້ໄປກໍຊິເປັນນ້ຳຂອງ ແລ້ວກໍລ້ຽວຊ້າຍນີ້ຊິໄປນ້ຳຂອງ ລ້ຽວຂວານີ້ຊິໄປບ້ານຫ້ວຍເດື່ອ ໄປຫານ້ອງຄົນໂຕນັ້ນແຫຼະ ແລ້ວກໍກັບທາງພຸ້ນເລີຍກໍໄດ້ ຫຼືວ່າຈະໄປຕໍ່ອີກ ໄປບ້ານແກ້ວທ່າທາງກໍໄປໄດ້ພີ່ນ້ອງເອີຍ. ບໍ່ເພິ່ນອອນຊອນສຽງນົກນ້ອຍຮ້ອງ. ໂອ້ໂຫ ບັນຍາກາດດີຂະໜາດເລີຍພີ່ນ້ອງເອີຍ. ອັນນີ້ກໍຊິເປັນອີກຫຼັງໜຶ່ງນະພີ່ນ້ອງເນາະ ຂອງຄົນມົ້ງ. ອັນນີ້ກໍຊິເປັນ ບໍ່ຮູ້ເຂົາເຈົ້າສານໄວ້ເຮັດຫຍັງ ອັນນີ້ກະແຕະເປັນສັງບາງຢ່າງນີ້ແຫຼະ ເປັນພວກເຮັດນ້ຳຜີນ້ຳສາງເຂົາເຈົ້ານີ້ແຫຼະ ເຂົາເຈົ້ານັບຖືຜີເດ້. ອັນນີ້ໜ້າຈະເປັນໄມ້ກວາດຟອຍເນາະພີ່ນ້ອງ ເຮັດມາຈາກຕົ້ນແຂມ. ຕົ້ນແຂມກໍຫາເອົາຢູ່ນີ້ເລີຍ ຫາເອົາຢູ່ນີ້ ເຮັດຢູ່ນີ້ ໃຊ້ຢູ່ນີ້. ສວນໝາກສາລີເນາະພີ່ນ້ອງ ແຕ່ວ່າແຫ້ງຫ່ຽວໄປໝົດລະ ເກັບຂາຍໝົດລະ. ກໍງຽບ ງຽບ ງຽບ ພີ່ນ້ອງເອີຍ ງຽບສະຫງົບ. ກໍຊິອ້າງວ້າງວ້າເວ້ແນວໃດແນວໜຶ່ງຫັ້ນ. ຖ້າເປັນສະໄໝກ່ອນກໍຊິເປັນເດັກນ້ອຍເນາະພີ່ນ້ອງເນາະ ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນ ນ້ອງແຊວໆຢູ່ນຳໄຮ່ນຳສວນ ພໍ່ແມ່ພາຢູ່ໄຮ່ຢູ່ສວນ. ສະໄໝກ່ອນບໍ່ໄດ້ມີບ້ານທີ່ວ່າເປັນຫຼັກເປັນແຫຼ່ງ ຢູ່ນຳຕາມໄຮ່ຕາມດອຍຕາມພູຕາມຜາພີ່ນ້ອງ ເພາະວ່າເຂົາເຈົ້າຊ່ວງສະໄໝກ່ອນເຂົາເຈົ້າລີ້ສົງຄາມ ໜີສົງຄາມເນາະພີ່ນ້ອງເນາະ. ເພາະວ່າສະໄໝກ່ອນມີສົງຄາມກາງເມືອງບ້ານບໍ່ເພິ່ນ ບາງຄົນກໍຍົກຍ້າຍໄປຢູ່ຕ່າງປະເທດ ຢູ່ສູນອົບພະຍົບ. ຄົນທີ່ລໍໆຖອຍໆ ໄປແດ່ບໍ່ໄປແດ່ ຢາກກ້າໄປແດ່ ຢ້ານໄປແລ້ວບໍ່ໄດ້ເຈີໜ້າພໍ່ໜ້າແມ່ ໜ້າອ້າຍໜ້ານ້ອງ ໜ້າບ້ານໜ້າເມືອງເນາະ. ຫຼາຍໆຄົນກໍຕັດສິນໃຈບໍ່ໄປ ກໍກັບຄືນມາຄືເກົ່າ ບາງຄົນກໍສຳພາດບໍ່ຜ່ານ ກັບຄືນມາແລ້ວກະມາຢູ່ນຳໄຮ່ນຳສວນ ມາຢູ່ລີ້ຢູ່ນຳໄຮ່ນຳສວນ ຈົນກະທົ່ງບ້ານເມືອງມັນສະຫງົບ ສະຫງົບລົງແລ້ວກະທາງລັດເພິ່ນຈັດສັນປັນສ່ວນໃຫ້ຢູ່ບ່ອນທີ່ວ່າມັນສະດວກສະບາຍ ບ່ອນທີ່ວ່າມັນມີໂຮງຮ່ຳໂຮງຮຽນ ມີໂຮງໝົດໂຮງໝໍ ໄປມາສະດວກ ມີໄຟຟ້າ ກໍເລີຍໝູ່ບ້ານເກົ່າ ກົກເຄົ້າດັ້ງເດີມກໍເລີຍເລີ່ມຈາງ ເຈືອຈາງ ແລ້ວກໍຫາຍໄປເນາະ ກໍຊິເຫຼືອແຕ່ໄຮ່ແຕ່ສວນ ຢູ່ນຳໄຮ່ນຳສວນບາດນີ້ ແລ້ວວຽກແລ້ວງານກໍຊິກັບຄືນເມືອຢູ່ເຮືອນຢູ່ຊານ ຢູ່ບ້ານຢູ່ເຮືອນເນາະພີ່ນ້ອງເນາະ. ນີ້ ດຽວເພິ່ນຈະລອງໄປທາງໜ້າອີກກ່ອນພີ່ນ້ອງເອີຍ ວ່າຊິໄປຮອດໃສເນາະ. ຫຼັງໜຶ່ງນະພີ່ນ້ອງເນາະ ເປັນບ້ານຫຼັງໜຶ່ງ ເປັນຂອງຄົນມົ້ງນະພີ່ນ້ອງ. ສ່ວນຫຼາຍ 100% ເລີຍຢູ່ນີ້ນະ ຈະມີແຕ່ຄົນມົ້ງນະພີ່ນ້ອງເນາະ. ຫຼັງຈາກທີ່ແລ້ວໄຮ່ແລ້ວສວນ ເຂົາເຈົ້າກໍຊິລັອກໄວ້ ລັອກເຮືອນລັອກຊານໄວ້ນະພີ່ນ້ອງເນາະ ບໍ່ສາມາດທີ່ຈະເຂົ້າໄດ້ ລັອກໄວ້ແລ້ວກໍຕຽມເມືອກິນປີໃໝ່. ແຕ່ວ່າມື້ນີ້ຫັ້ນແລ້ວແລ້ວ ແລ້ວປີໃໝ່ລະ ປີໃໝ່ມົ້ງຜ່ານພົ້ນໄປແລ້ວນະພີ່ນ້ອງເນາະ. ປົກກະຕິນີ້ຍັງບໍ່ໄດ້ກິນບ້ານເພິ່ນ ປີນີ້ກິນໄວ. ນີ້ເຮືອນຊານບ້ານຊ່ອງເຂົາເຈົ້າກໍຊິເຮັດປະມານນີ້ເລີຍພີ່ນ້ອງເອີຍ ເຮັດເທີບໆ ເຮັດຕ່ຳໆ ເຕ້ຍໆ ນະພີ່ນ້ອງ. ລຸກນັ່ງກໍຍັງຫົວກໍຍັງຊົນຝາແລ້ວນີ້ນະ ຂະໜາດນັ່ງນີ້ຫົວກໍຍັງຊົນຫຼັງຄາແລ້ວນີ້. ນອນນະພີ່ນ້ອງເນາະ ໄດ້ແຕ່ນອນ ຢືນບໍ່ໄດ້ ຂະໜາດນັ່ງຍັງຊິຊົນກັບຫຼັງຄາລະ. ທາງລຸ່ມນີ້ກໍຊິເປັນບ່ອນໄວ້ຫຼົວໄວ້ຟືນ. ກໍບ່າວເພິ່ນມັກບ່ອນໜຶ່ງທີ່ຕູບເຂົາເຈົ້ານີ້ ເຂົາເຈົ້າບໍ່ໄດ້ໃຊ້ເຫຼັກຕະປູເລີຍພີ່ນ້ອງເອີຍ. ເບິ່ງນີ້ ນີ້ໃຊ້ໄມ້ຄ້ຳນີ້ ໂຕນີ້ນີ້ ໄມ້ຄື ໄມ້ແປ ໄມ້ອັນນີ້ມັນນີ້ ໃຊ້ໄມ້ຄ້ຳເອົາເນາະພີ່ນ້ອງເນາະ. ໂຕນີ້ກໍໃຊ້ໄມ້ຄ້ຳເດີນີ້ ອັນນີ້ກໍໄມ້ຄ້ຳເອົາ ຄ້ຳເອົາແລ້ວກໍຂຸດຂີ້ດິນຝັງໄວ້ ແລ້ວກໍມັນເອດມັນເຊໄປທາງໃດກໍຍູ້ເອົາ ຍູ້ໄວ້ນະພີ່ນ້ອງເນາະ. ມັນກໍຢູ່ໄດ້ພີ່ນ້ອງໄດ໋ນີ້. ຄືໂຕນີ້ນີ້ກໍລັອກໄວ້ ມັນມີຫຼາຍອັນຫຼາຍໄມ້ຫຼາຍໂຕຄ້ຳໄວ້ຍູ້ໄວ້ນະພີ່ນ້ອງເນາະ. ອັນນີ້ກໍຊິເປັນໄມ້ມາກ່າຍໃສ່ ຖ້າເກີດວ່າມັນຕ່ຳເກີນໄປ ກໍເອົາໄມ້ໝອນຮອງໄວ້ເດ້ ເອົາຫີນຮອງ ເອົາໄມ້ຮອງໄວ້ເນາະພີ່ນ້ອງເນາະ. ຄັກເດ້ ເພາະເພິ່ນມັກ ມັນອຸ່ນດີ ຍາມໜາວກໍອຸ່ນ ຍາມຮ້ອນກໍບໍ່ຮ້ອນ ມັນມຸງຫຍ້າເດ້. ຖ້າເປັນສັງກະສີນີ້ ໂທ້ຍ ຢູ່ກໍບໍ່ໄດ້ ຖ້າມຸງຫຼັງຄາສັງກະສີ ອາກາດຮ້ອນ ຍາມໜາວກໍໜາວ ແຕ່ວ່າອັນນີ້ນີ້ຍາມໜາວອຸ່ນ. ດຽວເພິ່ນຈະລອງໄປທາງເສັ້ນນີ້ລອງເບິ່ງນະພີ່ນ້ອງເນາະ. ຂຶ້ນໄປນີ້ນີ້ ໄປພີ້ ຂຶ້ນພຸ້ນ ໄປພຸ້ນ ໂອ້ ເສັ້ນທາງພຸ້ນແຫຼະ ຈຸດໝາຍຂອງເພິ່ນນະແມ່ນຢູ່ທາງນັ້ນພຸ້ນແຫຼະ ຢູ່ຕູບຫຼັງນີ້ນະພີ່ນ້ອງເອີຍ. ດຽວເພິ່ນຈະລອງຂຶ້ນໄປບ້ານຫຼັງນີ້ກ່ອນພີ່ນ້ອງເອີຍ. ບໍ່ຮູ້ວ່າເຈົ້າຂອງເຮືອນເພິ່ນຢູ່ຫຼືບໍ່ເນາະ. ໄດ້ຍິນແຕ່ສຽງໄກ່ຮ້ອງແຊວໆຢູ່. ປ້າ ມີແຕ່ເບ້ຍຢາງພາລານີ້ ເບ້ຍຢາງພາລາເດ້ນີ້. ສະແດງວ່າເຂົາເຈົ້າກ້າໄວ້ເນາະພີ່ນ້ອງເນາະ, ເຂົາເຈົ້າກ້າໄວ້ ກ້າໄວ້ ເພາະມັນຕົ້ນມັນໃຫຍ່ສ່ຳໂປ້ມື ປະມານນີ້ ແລ້ວກໍສູງປະມານ 50 ເຊັນ. ເຂົາເຈົ້າກໍຊິມາຕັດມາອັນ ຕໍ່ກິ່ງ ຕໍ່ຍອດ ຕໍ່ຕິດຕານະ ແລ້ວເຂົາເຈົ້າຊິປູກເດ້ນີ້ ບໍ່ເພິ່ນວ່ານີ້ ເຂົາເຈົ້າໜ້າຈະປູກຢາງພາລາພີ່ນ້ອງເອີຍ. ປູກຢາງພາລາໃສ່ ເລີ່ມຫັນເຫມາປູກຢາງເລີຍເດ້ນີ້ ມີແຕ່ເບ້ຍຢາງທັງນັ້ນເລີຍນີ້. ວ້າ ໂຕນີ້ເດ້ ເປັນແຖວເປັນແຖວຢູ່ ເຂົາເຈົ້າຍັງບໍ່ໄດ້ລົກຫຍ້າອອກຈາກມັນ. ອັນນີ້ກໍໜ້າຈະເປັນຕົ້ນລິນຈີ່ໂຕນີ້. ໝາກມ່ວງ ໝາກມີ້ ມີຄົບພີ່ນ້ອງເອີຍຢູ່ນີ້. ໂອ້ ມີທັງເປັດ ນົກກໍຮ້ອງນ້ອງແຊວໆ. ອອນຊອນເດບໍ່ເພິ່ນ. ໂອ້ໂຫ ເປັດກໍມີ ໄກ່ກໍຫຼາຍ. ເບິ່ງມັນຕົ້ນນີ້ ຂ້າມມາຝັ່ງນີ້ ມີແຕ່ຢາງພາລາ ຢາງພາລາລ້ວນໆເລີຍພີ່ນ້ອງເອີຍ. ຝັ່ງນັ້ນກໍໄກ່. ອັນນັ້ນກໍໜ້າຈະເປັນບ່ອນໃສ່ນ້ຳນີ້ເນາະ. ນີ້ບ່ອນໃສ່ນ້ຳເຂົາເຈົ້ານີ້. ປ່າອ້ອຍ ຮູ້ທາງຢູ່ຮູ້ທາງກິນອັນນີ້. ໂອ້ໂຫ ຄັກໆໆ ບັນຍາກາດອັນນີ້. ໂຕນັ້ນກໍໜ້າຈະເປັນອີກເຈົ້າໜຶ່ງພີ່ນ້ອງເອີຍ. ດິນເຂົາເຈົ້າຊິແບ່ງກັນຕາມຮ່ອງນ້ຳ ສັນປັນນ້ຳ. ນີ້ຮ່ອງນ້ຳມານີ້ ແບ່ງກັນຄົນລະຟາກໄປເລີຍເນາະພີ່ນ້ອງເນາະ. ອັນນີ້ຕົ້ນແກ້ວມັງກອນ. ນີ້ຄືຟາກນັ້ນກໍເປັນອີກດິນອີກເຈົ້າຂອງໜຶ່ງ ຟາກນັ້ນກໍໄດ້ ຟາກພູຫັ້ນກໍໄດ້ ຟາກມານີ້ກໍຊິເປັນດິນອີກເຈົ້າຂອງໜຶ່ງ. ໂອ້ ງາມຂະໜາດເລີຍ ແກ້ວມັງກອນ ຂຽວຂະໜາດເລີຍ. ເບິ່ງໝາກກ້ວຍພີ່ນ້ອງ ປີໝາກກ້ວຍນີ້ສ່ຳວ່າໃຫຍ່ກວ່າຂາບໍ່ເພິ່ນນີ້. ມີຄົນຢູ່ບໍ່ນີ້? ງຽບໆເນາະພີ່ນ້ອງເນາະ ມີແຕ່ໄກ່. ຄົນບໍ່ຢູ່ ຢູ່ແຕ່ໄກ່. ເບິ່ງໝາກປີອະພີ່ນ້ອງ ໝາກປີບັກໃຫຍ່ໆ. ໂອ້ ພິລຶກວ່າມັນງາມ ມັນບົ່ງບອກເຖິງດິນອຸດົມສົມບູນເນາະພີ່ນ້ອງ ຄວາມອຸດົມສົມບູນຂອງພື້ນດິນ ແລ້ວກະນ້ຳເດ້ ນ້ຳກໍໄຫຼ ອາກາດກໍເຢັນເນາະ ອາກາດຊຸ່ມຊື່ນເຢັນສະບາຍຢູ່ນີ້. ໄກ່ເຂົາເຈົ້າຫຼາຍໆ ສະແດງວ່າເຂົາເຈົ້າຢູ່ປະຈຳນີ້ ເຂົາເຈົ້າບໍ່ເອົາໄກ່ເມືອບ້ານນີ້ເນາະ. ເຂົາເຈົ້າບໍ່ເອົາໄກ່ເມືອບ້ານນີ້ ສະແດງວ່າເຂົາເຈົ້າຢູ່ປະຈຳ ແລ້ວກໍຢູ່ຕະຫຼອດ. ດົນໆກັບມາ ສອງສາມມື້ກັບມາ ເຜີໆກັບມາເກືອໄກ່ແລ້ວກໍເມືອເນາະ. ເພາະວ່າຊ່ວງນີ້ມັນເປັນຊ່ວງປີໃໝ່ ແຕ່ກໍແລ້ວແລ້ວແຫຼະ ປີໃໝ່ກໍໄດ້. ເບິ່ງອ້ອຍດຳນີ້ພີ່ນ້ອງ ໂອ້ ລຳສັ້ນໆເນາະພີ່ນ້ອງເນາະ. ໂອ້ ຊົງຊິຫວານ ຫວານຂະໜາດລະນີ້ ອ້ອຍຍາມນີ້ນີ້. ເຂົາເຈົ້າຕັດກິນ ເຫຼືອແຕ່ລຳອ່ອນ ເຈົ້າປະໄວ້. ເບິ່ງນີ້ ແກ້ວມັງກອນ. ໂອ້ຍ ນົກກໍຮ້ອງຮ້ອງແຊວໆ ຄັກຫຼາຍ ຄັກຫຼາຍ. ອັນນີ້ບໍ່ຮູ້ວ່າຫົວປີສັງ ອັນນີ້ ຈັກຫົວຫຍັງນະພີ່ນ້ອງເນາະ. ເອົາມັດໄວ້ ແຂນໄວ້ ແຫ້ງ ຕາກແຫ້ງ. ນີ້ ໂອ້ໂຫ ອັນນີ້ກໍເປັນເລົ້າ ແຕ່ວ່າບໍ່ມີຫຍັງແລ້ວ ມີແຕ່ຜ້າບັດ ເອົາໄວ້ຢຽບໝາກເດືອຍ ຕີໝາກເດືອຍ ຜ້ານີ້. ອັນນີ້ກໍໝາກກ້ວຍນີ້ພີ່ນ້ອງເນາະ. ໂອ້ ໝາກກ້ວຍກໍສຸກແລ້ວ ນີ້ໝາກກ້ວຍສຸກ. ໂອ້ໂຫ ໝາກກ້ວຍສຸກແລ້ວ. ຂໍກິນແດ່ເດີ. ໂອ້ຍ ຢ້ານແລ້ວບໍ່ກິນລະ ມັນຍັງແຂງຢູ່. ຖ້າຈະກິນກໍກິນໄດ້ນະ. ບໍ່ເພິ່ນບໍ່ເຄີຍມາຈັກເທື່ອໃດແຖວນີ້. ນີ້ຕູບເຂົາເຈົ້າເຮັດຕ່ຳໆ ເໜືອພື້ນດິນບໍ່ໄດ້ດົນໃດ ບໍ່ໄດ້ສູງໃດ. ໝາກອັນນີ້ນີ້ກິນໄດ້ເດ້ພີ່ນ້ອງເດ້ ໝາກອັນນີ້ນີ້ ມັນຄ້າຍໆຄືໝາກຂາໄກ່ນີ້ແຫຼະ ແຕ່ວ່າມັນຈະແກ່ແລ້ວເບິ່ງຊົງນີ້. ມື້ນັ້ນນ້ອງອາເສັງເອົາປັນບໍ່ເພິ່ນກິນ ນ້ອງອາເສັງກັບນ້ອງປາຢົງເນາະ ປັນບໍ່ເພິ່ນກິນ. ໂອ້ຍ ອອນຊອນສຽງນົກນີ້ລະບໍ່ເພິ່ນ ຮ້ອງນ້ອງແຊວໆ. ອັນນີ້ກໍອັນເປັນອັນໄລ່ນົກ ໄລ່ນົກກໍບໍ່ຢູ່ດອກ ແບບນີ້ໄລ່ໄປທາງໃດເດ້ ນົກກໍແຮງຫຼາຍ. ເອົາໄມ້ເນາະພີ່ນ້ອງເນາະ ຕັ້ງກ້ອງໄວ້ຢູ່ນີ້ ແລ້ວເອົາໄມ້ໄປຕິດໄວ້ຢູ່ຕົ້ນໄມ້ຕົ້ນນັ້ນນະ ດັກເອົາສຽງນົກ ເອົາສຽງນົກມາໄວ້ເປີດຟັງ ອອນຊອນເດ້ນົກ. ອັນນີ້ນົກນ້ອຍໆໃນຫ້ອງນີ້ ມ່ວນ ມ່ວນຫູ. ອັນນີ້ກໍລົມຕີເນາະພີ່ນ້ອງ ລົມຕີສົ້ງ ຂາສົ້ງນີ້ ຕີໄປຕີມາແລ້ວກະ ມັນກໍເຮັດໃຫ້ໄມ້ຫັ້ນເຄາະ ໄມ້ໂຕຢູ່ເທິງຫັ້ນນະ ນີ້ໄມ້ກັນເຄງໂຕນີ້ນີ້ ເຄາະອັນກະປ໋ອງຫັ້ນ ເຄາະບ້ອງໄມ້ໄຜ່ຫັ້ນ ດັງໂປ້ງໆໆໆຢູ່ແຫຼະ. ເອົາໄວ້ໄລ່ນົກໄລ່ໜູ ໄລ່ໄກ່ໄລ່ກາເນາະ. ປ້ອງກັນບໍ່ໃຫ້ນົກມາກິນໝາກເດືອຍ ບໍ່ໃຫ້ໜູມາກິນໝາກສາລີ ແຕ່ກໍກັນບໍ່ຢູ່ດອກ ບ່າວເພື່ອນວ່າ. ພີ້ ຂຶ້ນມາເທິງນີ້ ເຂົາເຈົ້າກໍຊິເຮັດເປັນຈຸດເດ້ພີ່ນ້ອງເນາະ. ນີ້ຄືລານໂຕນີ້ນີ້ ລານໂຕນີ້ກໍເປັນລານຕີໝາກເດືອຍເນາະພີ່ນ້ອງເນາະ. ແລ້ວກໍທາງເທິງພຸ້ນ ເຂົາເຈົ້າກໍຊິເອົາລົດຊິງຂຶ້ນໄປໄດ້ ເຂົາເຈົ້າກໍຊິໄປເຮັດລານຢູ່ເທິງພຸ້ນ ເຮັດເປັນຈຸດເປັນຈຸດ ແບກມາໃສ່ ແລ້ວກໍປັ້ນ. ຖ້າໄປຂົນລົງມາ ແບກລົງມາ ມັນບໍ່ໄຫວ. ໂອ້ໂຫ ອັນນີ້ກໍເປັນສວນຜັກພີ່ນ້ອງ ດຽວເພິ່ນພາເບິ່ງສວນຜັກກ່ອນ. ປາດໂທ້ ຜັກບົ່ວເດີນີ້ພີ່ນ້ອງ ນີ້ ຮູ້ທາງຢູ່ຮູ້ທາງກິນເນາະ ຂໍແຕ່ວ່າໝັ່ນ ບໍ່ໄດ້ປູກ ບໍ່ໄດ້ຫົດນ້ຳເດ້ນີ້ເດ້. ນີ້ຫົວຜັກບົ່ວນີ້ ແຕ່ກໍເລີ່ມເດືອນ 12 ນີ້ໄປ ມັນກໍເລີ່ມແຫ້ງແລ້ວແຫຼະ ມັນກໍເລີ່ມແຫ້ງແລ້ວກໍເລີ່ມເປັນຫົວ ກໍພໍດີເນາະພີ່ນ້ອງ. ເຂົາເຈົ້າຊິປູກໃສ່ຊ່ວງທີ່ມັນພໍດີເປະເລີຍ ເຂົາເຈົ້າໜ້າຈະປູກຕັ້ງແຕ່ເດືອນກັນຍາເນາະພີ່ນ້ອງເນາະ. ບໍ່ເດືອນກັນຍາກໍເດືອນພຶສຈິກາຍົນນີ້ແຫຼະ ເດືອນ 9 ເດືອນ 10 ເດືອນ 11 ປະມານນີ້ ເດືອນຕຸລານີ້ ປູກແລ້ວກໍເດືອນສອງເດືອນກໍພໍດີ ມັນເປັນຫົວພໍດີ ໝົດຝົນພໍດີ ແລ້ວກໍແຫ້ງ ດິນແຫ້ງ ແລ້ວກໍເກັບກ່ຽວພໍດີ. ເບິ່ງໝາກຖົ່ວນີ້ພີ່ນ້ອງ ໂອ້ ໝາກຖົ່ວສີມ່ວງພີ່ນ້ອງ ປໍ ບັກດົກໆ ເບິ່ງເດ້. ມັນໜ້າຈະເລີ່ມແກ່ແລ້ວ ບໍ່ຮູ້ວ່າໝາກຖົ່ວໄປສັງ ໝາກສັ້ນໆ ແຕ່ວ່າມັນເປັນສີມ່ວງ ສີແຮ່ ນີ້ເດ້. ຊິວ່າໝາກຖົ່ວຝັກຍາວກໍບໍ່ແມ່ນ ໝາກຖົ່ວຝັກສັ້ນບໍ ບັກດົກໆ ນີ້ຈົນຊິຫັກ. ໂອ້ໂຫ ພິລຶກບໍ່ດົກ.